ຈັດສຳມະນາສົ່ງເສີມການຮ່ວມມືຫຼາຍຝ່າຍ ກຽມຮັບມືຕໍ່ການປ່ຽນແປງຂອງດິນຟ້າອາກາດ. ສະໜັບສະໜູນຂ່າວໂດຍ ເປັບຊີ. ເພື່ອເຜີຍແຜ່ແຜນແຫ່ງຊາດ ການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ ແລະ ເຜີຍແຜ່ຜົນສຳເລັດບັນດາກິດຈະກຳ, ກຳນົດເຂດບຸລິມະສິດທາງເລືອກ ແລະ ເງື່ອນໄຂຄວາມເປັນໄປໄດ້ໃນການຈັດຕັ້ງປະຕິບັດ, ເສີມສ້າງຄວາມເຂົ້າໃຈກ່ຽວກັບດິນຟ້າອາກາດ, ລວມທັງກົນໄກການສະໜອງທຶນພາຍໃນ ແລະ ຕ່າງປະເທດ, ໂອກາດການມີສ່ວນຮ່ວມຫຼາຍຝ່າຍ, ສ້າງເວທີແລກປ່ຽນ, ປຶກສາຫາລືແຜນການລົງທຶນ ແລະ ຈັດຕັ້ງປະຕິບັດໃນອະນາຄົດ. ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຮ່ວມກັບກົມສິ່ງແວດລ້ອມ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມສຳມະນາກ່ຽວກັບທ່າແຮງການມີສ່ວນຮ່ວມຂອງພາກທຸລະກິດເອກະຊົນ ຕໍ່ກັບແຜນງານແຫ່ງຊາດ ການປັບຕົວຕໍ່ການປ່ຽນແປງດິນຟ້າອາກາດ ແລະ ໂອກາດການເຂົ້າຫາແຫຼ່ງທຶນ ໃນວັນທີ 2 ເມສາ 2026 ທີ່ຫ້ອງປະຊຸມໂຮງແຮມສຸພັດຕາ ນະຄອນຫຼວງວຽງຈັນ, ໂດຍເປັນປະທານຮ່ວມຂອງທ່ານ ອຳໄພວັນ ອຸດົມເດດ ຮອງຫົວໜ້າກົມສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ທ່ານ ສະເຫຼີມໄຊ ທ່ຽງທຳ ຄະນະບໍລິຫານງານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ. ທ່ານ ອຳໄພວັນ ອຸດົມເດດ ກ່າວວ່າ, ການສ້າງແຜນງານການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ ໄດ້ດຳເນີນມາແຕ່ປີ 2023 ໂດຍໄດ້ຮ່ວມເຮັດວຽກກັບຂະແໜງການຂັ້ນສູນກາງ ແລະ ຂັ້ນແຂວງ. ປັດຈຸບັນ, ແຜນງານດັ່ງກ່າວໄດ້ຖືກຮັບຮອງຈາກລັດຖະບານໃນທ້າຍປີ 2025 ຢ່າງເປັນທາງການແລ້ວ, ກວມເອົາເກົ້າຂະແໜງການຫຼັກ, ປະກອບມີ 35 ຄາດໝາຍ ແລະ 300 ກວ່າກິດຈະກຳ. ການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດໃນໄລຍະກາງ 2025 ຫາ 2030 ແລະ ໄລຍະຍາວຮອດປີ 2035. ກອງປະຊຸມຄັ້ງນີ້ຈຶ່ງເປັນກອງປະຊຸມໜຶ່ງ ເພື່ອສືບຕໍ່ຜັນຂະຫຍາຍວຽກງານປັບຕົວເຂົ້າກັບການປ່ຽນແປງດິນຟ້າອາກາດໃນຂະແໜງການບຸລິມະສິດ, ໂດຍສະເພາະການສ້າງໂອກາດເຂົ້າເຖິງແຫຼ່ງທຶນ ແລະ ການມີສ່ວນຮ່ວມຂອງພາກທຸລະກິດ ໃຫ້ເຂົ້າໃຈເຖິງຄວາມສຳຄັນຂອງວຽກງານປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ. ຈຸດປະສົງຫຼັກເພື່ອເຜີຍແຜ່ແຜນງານແຫ່ງຊາດ ການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ ແລະ ເຜີຍແຜ່ຜົນສຳເລັດຂອງບັນດາກິດຈະກຳ ພາຍໃຕ້ການຈັດຕັ້ງປະຕິບັດວຽກງານການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ, ເສີມສ້າງຄວາມເຂົ້າໃຈກ່ຽວກັບວຽກງານການເງິນ, ການປ່ຽນແປງດິນຟ້າອາກາດ ແລະ ກົນໄກການສະໜອງທຶນພາຍໃນ ແລະ ຕ່າງປະເທດ, ນຳສະເໜີທ່າແຮງ, ໂອກາດ, ການມີສ່ວນຮ່ວມຂອງພາກທຸລະກິດ, ພ້ອມທັງເປີດເວທີສົນທະນາກ່ຽວກັບການມີສ່ວນຮ່ວມຂອງພາກທຸລະກິດ ໃນຂະບວນການຈັດຕັ້ງປະຕິບັດແຜນງານການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ, ແນໃສ່ສົ່ງເສີມການຮ່ວມມືຫຼາຍຝ່າຍ ແລະ ສ້າງເວທີແລກປ່ຽນລະຫວ່າງຂະແໜງການພາກລັດ, ສະຖາບັນການເງິນ ແລະ ພາກທຸລະກິດເອກະຊົນ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.